ມາອາຊີບຫຼັກ ແຕ່ມື້ຕະ ໄປໄດ້ມາຕະ ຕະນະ ວາງແຜນກະຢາກໄປທຳງານທີ່ຫວຽດນາມ ຜົວຢູ່ເຮືອນ. ແລະໃຊ້ໜີ້ ດຽວນີ້ຄົບແລ້ວບໍ່ໃຊ້ໜີ້? ຍັງ ຍັງ. ຕອນເພິ່ນມາທຳອິດນີ້ ກິນຫອຍບໍ່ໄດ້ເລີຍທຸກຄົນ. ປາດໂທ້ 13 ຮຽນຫ້ອງ ມ.7. ກະທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ. ກະສຳລັບ EP ນີ້ທຸກຄົນ ກະເປັນ EP ທີ່ເຮົາຢາກ ຈະ ໄປອັບເດດ ຫຼືວ່າໄປເຮັດຄລິບ ນາງເທີນນະ ເພາະວ່ານາງເທີນກະເພິ່ນ ໄດ້ໄປຢ້ຽມຢາມຖາມຂ່າວ ຍາດຕິພີ່ນ້ອງ ຫຼືວ່າພໍ່ແມ່ນະທຸກຄົນ. ກະເພິ່ນໄປກະແຕ່ມື້ວານນີ້ແຫຼະທຸກຄົນ. ບັນຍາກາດມື້ນີ້ຈະເປັນບັນຍາກາດຍາມເຊົ້າໆເດ້. ຕອນເຊົ້າບາງຢ່າງກະຝົນຕົກເລີຍທຸກຄົນນະ ຝົນຕົກ ເຮັດໃຫ້ ພີ່ນ້ອງມີຄວາມຫວັງອີກຄັ້ງໜຶ່ງ ກໍຄືມີຄວາມຫວັງທີ່ຈະມີເຂົ້າອອກຂຶ້ນມານະ. ໃຊ່ ປານວາຍຕະກີ້ເທີນ ປານວາຍ ເອົາ ນີ້ ນີ້ ເພາະວ່າເພິ່ນກໍມາສອງຄົນມື້ວານນີ້ ແຕ່ວ່າວານນີ້ເຮົາກໍບໍ່ມີເວລາໂອກາດ ກໍເລີຍເຮົາກໍບໍ່ໄດ້ເຮັດຕາມຄຳຂໍຂອງ FC ນະ. ບ້ານສວນນະ ເປັນສວນ ນີ້ ງາມຄືເກົ່າເນາະ. ແມ່ນຕະເນາະ. ເຮັດຫຍັງເນາະໂພດຕະເນາະ? ຍັງມູນ ຍັງມູນ ມາມູນໃໝ່. ໂພນ ໄງ ຜູ້ດາວ ໄງ ຜູ້ດາວ ໄມ ໄມ ທິກາ ຮະ? ແຊ ແຊ ເນາະ ຫຼາຍແຊ ໄມ້ຫຼາຍແຊ ອີນ້ອຍບໍ່? ເພາະວ່າເຮົາກະກຳລັງຖາມເພິ່ນວ່າເພິ່ນມາຕອນໃດນະທຸກຄົນ ກະເພິ່ນວ່າເພິ່ນໄປມື້ວານນີ້ ແຕ່ວ່າເພິ່ນບໍ່ໄດ້ມາກັບຜົວ ແຕ່ມາ ເພິ່ນມາກັບ ນ້ອງສາວຂອງຜົວເພິ່ນຫັ້ນນະ ກະເພິ່ນມາມື້ວານນີ້ ແລະເພິ່ນກະມາຢ້ຽມຢາມຖາມຂ່າວພໍ່ແມ່ ເອື້ອຍນ້ອງຢູ່ນີ້ແຫຼະທຸກຄົນ. ແຕ່ວ່າເພິ່ນກະເປັນຜູ້ເອື້ອຍແຫຼະ ແຕ່ເພິ່ນໄປຢ້ຽມຢາມ ອ້າຍ ຫຼືວ່ານ້ອງນະ. ແລ້ວມາມື້ເຈົ້າ ກ່ອນມື້ເຈົ້າ ກ່ອນມື້ເຈົ້າ ກໍມາເປລະກະເຈຍ ເຮົາບໍ່ມີໂອກາດທີ່ໄປຕາມຕິດຊີວິດເພິ່ນຢູ່ບ້ານເພິ່ນນະ ເພາະວ່າເພິ່ນກໍເອົາຜົວແລ້ວ ແຕ່ວ່າເຮົາກໍໄດ້ເຮັດ ເຮົາກໍໂຊກດີ ເພາະວ່າມີ FC ຂໍ ແຕ່ວ່າເຮົາກໍບໍ່ໄດ້ມີເວລາທີ່ຈະໄປຢ້ຽມຢາມເພິ່ນ ເພາະວ່າເຮົາກໍບໍ່ມີຂອງຝາກຂອງຕ້ອນເນາະທຸກຄົນ. ເພາະວ່າວີງ່າຍ FC ຕົງວ່າຍົວໂປຖ່າຍຊີວິດໃໝ່ ໄປປលោະຍົວໂປປលោະ ແຕ່ອີມາການເປັນຢູ່ນະ ມາອະບະໃໝ່ ມາ ມາ ມາຕາເຮົາເກະ ດົງຊູໃໝ່ ມາຕາເຮົາເກະ ຄືຕະຊູເກະເກະ ອອມຕານັງນຳ ໄງຕະແຍງ ອໍ ຫອມທຳ ເອົາມາອາຊີບຫຼັກ ແຕ່ ແຕ່ມື້ຕະ ໄປໄດ້ມາຕະ ຕະນະ ຄືກະຕົງໄປໄດ້ກໍລະຕະ ນານລະມາຕະ ອໍ ສະແດງວ່າ ຕະໄປໄດ້ກໍຫັນຕາ ອໍ ເອົາ ເດນານລະມັງ ງານ ອັນນີ້ກໍຄືອາຊີບຫຼັກຂອງຫຼານເພິ່ນນະທຸກຄົນ. ເພິ່ນເຮັດ ຊ່ວງນີ້ເຂົາເຈົ້າກໍບໍ່ໄດ້ເຮັດຫຍັງ ເພາະວ່າປູກເຂົ້າແລ້ວ ດຳນາແລ້ວນະ ເພາະວ່າເພິ່ນກໍເຮັດສອງວິທີນະ ອາຊີບຫຼັກກໍຄືເຮັດນາກະ ກັບເຮັດໄຮ່ນະທຸກຄົນ. ແຕ່ວ່າໄຮ່ເຂົ້ານີ້ກະ ເຂົ້າມັນບໍ່ອອກແລ້ວທຸກຄົນ. ດຽວນີ້ກະຄວາມຫວັງດຽວກໍຄືເຂົາເຈົ້າວ່າວາງແຜນກະຢາກໄປທຳງານທີ່ຫວຽດນາມນະ ແຕ່ວ່າດຽວນີ້ຫັ້ນກະມີນາຍັງອີກຄວາມຫວັງໜຶ່ງນະ. ແຕ່ວ່າຊ່ວງນີ້ເຂົາເຈົ້າ ຕອນທີ່ເຂົາເຈົ້າຍັງບໍ່ທັນໄປທີ່ຫວຽດນາມ ເຂົາເຈົ້າກະຮ່ອນຄຳແມ່ນບໍ່? ຮ່ອນຄຳ ໂຕມາກະເຢຍໃໝ່ເລີຍເປາະ ໂຕມາກະເຢຍໃໝ່ເລີຍເປາະ. ໂຢ ຫຼານແກະສົ່ງ. ຜົວບໍ່ໄດ້ໄປສົ່ງເນາະ. ໄປກັບນ້ອງສາວຂອງຜົວ ຜົວຢູ່ເຮືອນ. ເພາະວ່າເອີຍ FC ຈົວໂປຖ່າຍ ໂຕໂປໂປໂປແມ່ບະ ໄອ້ເກບໍ່ມີຂອງຝາກຂອງຕ້ອນ ກໍເລີຍບໍ່ໄດ້ໄປອັບເດດບັນຍາກາດຢູ່ທາງພຸ້ນ. ໂອເຄ ອັນນີ້ກໍຄືຊີວິດຂອງນ້ອງນະ. ໄປມາອັດຕັງເກບຸຍ ບຸຍ ມາບຸຍ ບຸຍ. ກະຣິຫາງົວໂຕເກ. ໂຫ້ຍ ໂຫ້ຍ ກາງງ່າຍໂຕເກ ລັງຕະປຽນໂຫ້ຍເກ. ເລີຍມາໂອເພິ່ນກາງງ່າຍມາກາງແຮຕື່ ແຕ່ວ່າພາສາຜົວກັບພາສາຕົນເອງຄືກັນເນາະ. ເອົາຜົວຈັກປີລະ? ຮອດບໍ່ຜູ້ຍິງ? ຍັງບໍ່ທັນຮອດ. ຮອດບໍ່? ບໍ່ ບໍ່ ປະມານຍັງຈະບໍ່ ຈະ ປະມານຈັກເດືອນ? ຮອດບໍ່? ປະມານ 5 ເດືອນກວ່າເນາະ. ກວ່າລະ. ອັນນີ້ ເພິ່ນກະ ຕອນທີ່ເພິ່ນ ເຂົາເຈົ້າແຕ່ງງານ ຫຼືວ່າດອງຂອງເພິ່ນກະຫຼາຍນັກຢູທູບເບີ ບໍ່ວ່າຈະເປັນບ່າວຄົມ ຫຼືວ່າບ່າວຄຸຍ ຫຼືວ່າເຮົາ ຫຼືວ່າອ້າຍເສືອຫອມ ກໍບໍ່ໄດ້ຂຶ້ນມານະທຸກຄົນ. ກໍເລີຍມີບາງ FC ວ່າເປັນຫຍັງຄືວ່າບໍ່ໄປເຮັດຄລິບນະ ແຕ່ວ່າກະສາເຫດວ່າກະຈັກບໍ່ຮູ້ເປັນແນວໃດ ເພາະວ່າຕອນນັ້ນກະມີວຽກຫຼາຍ. ແຕ່ວ່າມີຫຼາຍ FC ອີກວ່າໃຫ້ໄປຖາມໄຖ່ຊີວິດຂອງນ້ອງເພິ່ນ ກະເຮົາກະດີໃຈທີ່ເປັນຫ່ວງນ້ອງເພິ່ນຢູ່ ແຕ່ວ່າເຮົາກະບໍ່ມີໂອກາດ ບໍ່ມີເວລາ ເນື່ອງຈາກວ່າບໍ່ມີຂອງຝາກຂອງຕ້ອນນະທຸກຄົນ. ແຕ່ວ່າໂຊກດີມື້ນີ້ເຮົາກະຍັງຢູ່ເຮືອນ ຄິດວ່າກໍບໍ່ໄດ້ອັບເດດຄລິບຂອງຫຼານເພິ່ນນະ ເພາະວ່າເຮົາກໍຢາກໄປວຽກແຕ່ເຊົ້າ ແຕ່ວ່າບັງເອີນກະວຽກກໍຍັງບໍ່ເຊົາປານໃດ ກໍເລີຍເຮົາກໍຢາກອັບເດດຄລິບຂອງນ້ອງເພິ່ນ ເພື່ອໃຫ້ທຸກຄົນກໍໄດ້ຮູ້ວິຖີຊີວິດໃນການດຳເນີນຊີວິດຂອງເຂົາເຈົ້າຢູ່ບ້ານຂອງເຂົາເຈົ້າເປັນແນວໃດຫັ້ນນະ ກໍປະມານນີ້ແຫຼະທຸກຄົນ. ເຂົາເຈົ້າເຮັດວຽກສອງໜ້າວຽກໄດ້ ກໍຄືເຮັດໄຮ່ເຮັດນານະ ແຕ່ວ່າຊ່ວງນີ້ເຂົາເຈົ້ານາກໍບໍ່ເຮັດ ແລະ ໄຮ່ກໍບໍ່ເຮັດ ເພາະວ່ານາກໍດຳແລ້ວ ແຕ່ວ່າໄຮ່ກໍເຂົາເຈົ້າປູກ ແຕ່ວ່າມັນບໍ່ເກີດແລ້ວ. ແຕ່ວ່າຊ່ວງນີ້ເຂົາເຈົ້າກະມີເປົ້າໝາຍ ກະຄືຢາກໄປທຳງານທີ່ຫວຽດນາມນະທຸກຄົນ. ແຕ່ວ່າຕອນທີ່ເຂົາເຈົ້າຍັງບໍ່ໄປທຳງານ ເຂົາເຈົ້າກະພາກັນຮ່ອນຄຳນະ. ລິມາບົນປຣະແຢງ ເບິ່ງກີຕາເລ ກີຕາເຊນ ກະຕາຊ່ວຍຕັກໃຫ້ລິມາໃຫຍ່ບອນ. ໂອ້ ແຍະມາໃຫ້ເປລ ເປລ ຕະຮອບຄຸນ. ໂອ້ ສະແດງວ່າ ຮອນເກເລີ່ມຕະຕະແມ່ເລຍ. ທຸກຄົນ ເພິ່ນກະ ທັນຍາຮອນເກ ທັນຍາ ລອບທີສອງ ລອບທີສາມ ເດຍຕະ ລອບທີສອງ ລອບທີສອງ. ສະແດງວ່າເຂົາເຈົ້າເຮັດລອບທຳອິດນີ້ ພວກເພິ່ນໄດ້ຂາຍນີ້ 10 ລ້ານນະທຸກຄົນ. ຈະເປັນ 10 ລ້ານເງິນດົງເດ້ ບໍ່ແມ່ນວ່າເງິນກີບ ແຕ່ໜ້າຈະເປັນເງິນກີບ ກໍໜ້າຈະແມ່ນເທົ່າໃດວະ ປະມານ 8 ລ້ານນະ. ຖ້າທຽບເປັນເງິນບາດນີ້ກໍໜ້າຈະປະມານຮອດບໍ່ 12,000 ປະມານນີ້ແຫຼະທຸກຄົນ ຫຼືວ່າກວ່າ ຫຼືວ່າບໍ່ເຖິງກໍຍັງບໍ່ຮູ້ເດີ ເຮົາກໍຂໍໂທດຂໍອະໄພຫຼາຍໆ ເພາະວ່າເຮົາກໍບໍ່ມີ ບໍ່ຮູ້ ບໍ່ໄດ້ ບໍ່ເຄີຍມີເງິນບາດ ເວົ້າງ່າຍໆແບບນັ້ນນະທຸກຄົນ. ໄດ້ 10 ລ້ານເນາະ. ແຕ່ວ່າເງິນໂຕນັ້ນກໍໄປຊື້ຢາຂ້າຫຍ້າ ໄປຊື້ເຂົ້າ ເຂົ້າບໍ່ໄດ້ຊື້ຕິ? ບໍ່ ມີເຂົ້ານຳ ມີເຂົ້າຫຼາຍ ມີເຂົ້າແລ້ວ ກໍເລີຍບໍ່ໄດ້ຊື້ເຂົ້າ ຊື້ຢາ ແລະ ໃຊ້ໜີ້. ດຽວນີ້ຄົບແລ້ວບໍ່ໃຊ້ໜີ້? ຄົບແລ້ວບໍ່? ຍັງ ຍັງອີກຈັກລ້ານ? ເສຍຕຣຽວນັງຈອຍະຈົນໂຕ ອັນນີ້ແຫຼະ ແຕ່ວ່າດຽວນີ້ຢາກເລີ່ມເຮັດລອບທີສອງເນາະ. ຫຼາຍບໍ່ຄຳແຖວນັ້ນ? ຫຼາຍບໍ່? ເກັບມາວິນບອນວິນເອາະ. ເອີຍ ເອີຍ ໄງຕະ ເອີຍ ໄງຕະ ໄງ ຕະມາ ເອີຍ ໄງຕະ ໂອ້ ຕະກຸຍໄງ ມາເກິ່ງ. ແຕ່ເນົາຫຼືບະບອນ ແຕ່ເນົາຫຼືເອີຍບອນ ໃຜໄດ້ຫຼາຍຂະໜາດ? ມາເອີຍ ໄງບະບອນ ອາລົມຊົມເກ ແວລແຮບຊົມເອທີໜຶ່ງ ບອນທັງຫົມອັນຕະ. ເກລິມາລິມາບອນເຊເຢ ຄອຍເກເຊຕຽວໄດ້ອັນ ບອນໜຶ່ງບາດຈິດເລີຍ. ຈາມເຕີຍ. ສະແດງວ່າເວລາຮ້ອນຄຳນີ້ ບາງຄົນກະໄດ້ ບາງຄົນກະບໍ່ໄດ້ນະ. ແຊດເຣຍອັນກະເກປະແຈ້ງມຸນອັນຕະ. ສະແດງວ່າມື້ນີ້ຫັ້ນ ໄປຢ້ຽມຢາມພໍ່ແມ່ເນາະ. ໄດ້ຫຍັງກິນລະພໍ່ແມ່ຕອນດຽວນີ້? ເອົາມາບຸນຈາກ ດຸງອີອຳນະ ເອົາມາບຸນຈາກ. ບວຍ ບວຍ ເຮັດໜໍ່ບໍ່ຈ່າຍເນາະ ເຮັດໜໍ່ບໍ່ຈ່າຍ ເຮັດໜໍ່ມາກລາ ເຮັດໜໍ່ກລາ. ມື້ວານນີ້ພໍ່ແມ່ຕ້ອນຮັບອາຫານຫອຍທຸກຄົນ. ມື້ນີ້ພໍ່ແມ່ໄດ້ມີປາອີກນະທຸກຄົນ. ຖືວ່າຄາບເຊົ້ານີ້ມີປາ ແຕ່ວ່າຄາບແລງນີ້ຈັກຊິກິນຫຍັງບາດນີ້? ກິນໄກ່ນີ້ເນາະ. ກິນໄກ່ ເພາະວ່າໄກ່ພໍ່ແມ່ຄືວ່າຫຼາຍແທ້ເນາະ. ເອົາທຸກຄົນ ເວລາເພິ່ນມາຢ້ຽມມາຢາມນີ້ກະ ບາງຄົນກະ ບາງຄອບຄົວເຂົາເຈົ້າກະ ຕອນເພິ່ນມາທຳອິດນີ້ ກິນຫອຍບໍ່ໄດ້ເດ້ທຸກຄົນ ບາງຄອບຄົວໄດ໋. ແຕ່ວ່າເພິ່ນກະມາຫຼາຍເທື່ອແລ້ວ ບໍ່ແມ່ນວ່າເທື່ອທຳອິດ. ຖ້າວ່າມາເທື່ອທຳອິດກິນຫອຍບໍ່ໄດ້ ເພາະວ່າມັນຄະລຳເດ້. ເຂົາວ່າກິນຫອຍນີ້ເຮັດໃຫ້ເຮົາຕັດຂາດກັນນະ. ເຮົາບໍ່ສາມາດທີ່ຈະໄປຢ້ຽມຢາມຕໍ່ໄປນະ. ບາງຄັ້ງອາດຈະມັນເປັນເວລາອຸປະສັກຫຼາຍສິ່ງຫຼາຍຢ່າງ ກະເລີຍກິນຫອຍບໍ່ໄດ້. ແຕ່ວ່າເນື່ອງຈາກວ່າເພິ່ນກະມາຫຼາຍລອບຫຼາຍເທື່ອກະກິນໄດ້ນະ ປະມານນີ້ແຫຼະທຸກຄົນ. ແລ້ວກະມີຫຼາຍສິ່ງຫຼາຍຢ່າງທີ່ເພິ່ນກິນບໍ່ໄດ້ ບາງທີອາດຈະໝາບໍ ຫຼືວ່າປະມານນີ້ ຫຼືວ່າຊີ້ນຟານບໍ ປະມານນີ້ກະກິນບໍ່ໄດ້ນະ. ເພາະວ່າແຂກຄົນທີ່ມາໃໝ່ໆນະ. ແຕ່ວ່າມື້ນີ້ພໍ່ແມ່ໄດ້ຕ້ອນຮັບອາຫານດີເນາະ. ກິນເຂົ້າແລ້ວບໍ່ຢູ່ນີ້? ກິນແລ້ວ ກິນແລ້ວ. ແຕ່ວ່າດຽວນີ້ກິນແລ້ວ ແລ້ວກິນຫັ້ນ ເປົ້າໝາຍຊິໄປໃສບາດນີ້? ໄປຂຶ້ນໄຮ່ບໍ່? ໄປຂຶ້ນໄຮ່ ໄປເອົາລູກໝາກນັດ. ຢາກເມືອປູກຢູ່ບ້ານບໍ່? ບໍ່ມີບໍ່ໝາກນັດຢູ່ບ້ານຫັ້ນ? ເອົາ ບົນເຈຍຕົວນີ້ ເຣຍນຳເຈຍກໍຕ້ອງເຈຍກໍ ບົນເຈຍລາວ. ທຸກຄົນ ເພິ່ນກະຢູ່ນີ້ກະກິນເຂົ້າແລ້ວນະທຸກຄົນ. ດຽວນີ້ຫາ ເພິ່ນກະກຳລັງຢາກໄປກິນເຂົ້າຢູ່ເຮືອນເຮົານະ ເພາະວ່າເວລາເພິ່ນວ່າມານີ້ ເຮົາກະເຮັດອາຫານການກິນຈະໃຫ້ແກ່ເພິ່ນຄືກັນນະ. ໂອເຄ ເປາະລະ ເປາະຈານໂຕເກ ເປາະ ເປາະຫຼັງ ເປາະ ຕົວມາ ເປາະ ເປາະຈານໂຕເກ ເປາະ ໄປ ເອົາໄປກິນເຂົ້າຢູ່ເຮືອນເຮົາເນາະທຸກຄົນ. ນີ້ ຍັງ ຍັງງາມເໝືອນເດີມເນາະ. ອັນນີ້ບໍ່ ອາມູນນີ້ ມູນບໍ່ນີ້ ຊື່ຈັ່ງໃດມູນນີ້? ຊື່ນາງງາມ ນາງງາມ. ປາດໂທ້ ຊື່ນາງງາມເລີຍ. ຄືວ່າສົມກັບຊື່ເລີຍເນາະ. ຮຽນບໍ່ລະ? ຮອກເລີຍໄໝ? ຮະ? ໄປຮອກເລີຍໄໝ? ບົນ ເອົາ ໄປຮອກເລີຍແຕ່ ປ.1 ເລີຍ. ໄດ້ຮອກບໍ່ ໄປຮອກ? ຫ້ອງ ມ.7 ຮະ? ໂອ້ ດຽວຫ້ອງເກ ເລະຫ້ອງນັ້ນຫ້ອງເກ. ໂອ້ ສະແດງວ່າບໍ່ທຳມະດາເດ້. ຮະ? ອັນຕົງນັ້ນແຫຼະຕິກາ. ຄືວ່າບໍ່ຮັກຕິກາ? ປາດໂທ້ ຮຽນຫ້ອງ ມ.7 ເລີຍ ບໍ່ທຳມະດາເດ້ນີ້. ຊື່ນາງງາມ ງາມທັງໜ້າ ງາມທັງຈິດໃຈ ງາມທັງຄວາມຮູ້ນະ. ຊື່ນາງງາມ ຮຽນຫ້ອງ ມ.7 ໄດ໋. ໂອເຄ ນີ້ ມີມາ ມີມາ ແມ່ອັດ ແມ່ອັດຕັງກີກະເຊຍແມ່ມ້ອຍໄໝ? ຮະ? ກະເຊຍແມ່ມ້ອຍໄໝ? ເພາະວ່າມີບາງ FC ກໍເປັນຫ່ວງ ໃຫ້ໄປຖາມແດ່ວ່າຈະໄປການເປັນຢູ່ເປັນແນວໃດຫັ້ນນະ. ເອົາ ອັນນີ້ກະນ້ອງສາວຂອງຜົວເພິ່ນໄດ໋ນີ້ ຊື່ນາງງາມ ໜ້າຕາກະງາມ ຮຽນຫ້ອງ ມ.7 ຮຽນຫ້ອງ ມ.7 ມັນຕື່ນຕະມາໄໝຮອກ? ຕາຊອກ. ເອົາ ນີ້ແຫຼະທຸກຄົນ. ໂອເຄ ໃສ່ລະອາຫານການກິນວ່າຊິອັນນັ້ນ ໄປກິນຢູ່ໃສ? ຈາດຕົ້ນໂນບໍ່? ລົດຈັ່ງກິນ. ໂອ້ ຈາດຕົ້ນໂນ ຈາດຕົ້ນດຸງ. ໂອເຄ ເອົາ ຂຶ້ນ ຂຶ້ນ. ເຮົາບໍ່ຮູ້ວ່າເຮົາໄດ້ອາຫານອີ່ຫຍັງນະທຸກຄົນ. ແຕ່ວ່າເຮົາກະຊວນຫຼານໄປຂຶ້ນ ໄປກິນເຂົ້ານະ ເພາະວ່າເຮົາກະໄດ້ຈັດຕຽມອາຫານໃຫ້ເພິ່ນ. ໜ້າຈະກິນຫອຍບັດນີ້ນະ. ໜ້າຈະກິນຫອຍ. ໄດ້ຫຍັງກິນອາຫານຫັ້ນນະ? ໄດ້ເອົາມາຫັດໄປ. ຮະ? ບວຍແປງ. ບວຍແປງ. ໂອ້ ໄດ້ປາແຫ້ງເນາະ ເອົາຂຶ້ນ ໂອເຄ ຂຶ້ນ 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 ໂອ້ຍ ຫຼາຍຄອມເມັນ ຫຼາຍ FC ໃຫ້ໄປຖາມໄຖ່ ໃຫ້ໄປອັບເດດຄລິບ ກໍເຮົາກໍບໍ່ມີເວລາ ບໍ່ມີໂອກາດ ຖ້າຕະຫຼອດ ຖ້າຕະຫຼອດ ຫາມີຂອງຝາກຂອງຕ້ອນ ແຕ່ບໍ່ມີຂອງຝາກຂອງຕ້ອນກໍເລີຍບໍ່ໄດ້ໄປນະ ນີ້ ນີ້ແຫຼະ ເອົາ ໂອເຄ ນີ້ Về lễ nhạc kì, về lễ nhạc kì ấm hả? Dông ta Yuan lơ, tơrman. Tơrman. Tơrman ta Yuan. Thế nhà hỏi kì mới chăm căng Yuan. Yuan nó chỉ chả cả mà tập. Hú tiếng Việt không? Hả? ສາວງາມ ຮູ້ tiếng Việt không? Không biết. ເກັບມາຈຳກັນງານເລີຍເກ. ສະແດງວ່າອັນນີ້ຈະເປັນນັກຮຽນຢູ່ໂຮງຮຽນ ມສ ອະສົກ. ອະສົກນີ້ຈະເປັນໝູ່ບ້ານທີ່ຕິດກັບຊາຍແດນຫວຽດນາມນະທຸກຄົນ. ແຕ່ວ່າຄົນແຖວນັ້ນກໍຈະເປັນຄົນແບບວ່າສະໄຕຫວຽດນາມໝົດແຫຼະ. ແບບວ່າການປາກການເວົ້ານີ້ ເຂົາເຈົ້າຈະຮູ້ພາສາຫວຽດນາມໄດ໋. ກໍຄືອັນນີ້ກໍເປັນນ້ອງຄົນໜຶ່ງທີ່ຈະຮູ້ພາສາຫວຽດນາມແນ່ໆນະທຸກຄົນນີ້. ແຕ່ວ່ານາງເທີນນີ້ຫາກະໄປຢູ່ໃນຫັ້ນກະຮູ້ຢູ່ ແຕ່ວ່າມັນໜ້າຈະບໍ່ຫຼາຍນະ. ເອົາ ອັນນີ້ແຫຼະ ໂອ້ຍ ອາຫານປາແຫ້ງບັດນີ້ລະ. ໂອ້ ອ້າວ ນີ້ແຫຼະ ໂອ້ ອາຫານກະບໍ່ແຊບແຫຼະທຸກຄົນ. ກະບໍ່ເປັນ ເອົາ ຈາລະ ເອົາໄປ ຈາລະ. ໂອເຄ ລ້າງມືໃຫ້ສະອາດກ່ອນ ແລ້ວກິນເຂົ້າຈະລົງໄຮ່ຂຶ້ນໄຮ່ບັດນີ້ເນາະ. ຈ້າ ໄປເອົາໝາກນັດ ເພື່ອຢາກໄປປູກ. ດີ ດີ ດີ. ເອົາຕະແວ່ນ ເອົາບົນເຈຍລາວເລີ ວິນາງາຍບົນ ເອົາບົນ ນາເຈຍປຮູໆເກ. ນີ້ແຫຼະທຸກຄົນ ອາຫານທີ່ເຮົາຕ້ອນຫຼານເພິ່ນ ຫຼານໄດ໋. ໂອເຄ ກິນ ດຽວຍາຈ້າລະ. ຈັກເປັນແນວໃດ ອາຫານລົດຊາດມັນ ອາຫານນີ້ຈະເປັນອາຫານທີ່ເຮົາຊື້ມາແຕ່ຫວຽດເດີທຸກຄົນ ຈະເປັນປາແຫ້ງ. ໂອເຄ ລົດຊາດຈະໄມ່ມາແລ້ວ ໄງຕົງກຣາ. ເຈົ້າເຈີຢ່າເປາະລົງໄອ້ມາ ເຈົ້າເຈີຢ່າເປາະ ມັນຍັງເປາະເບະມັນບໍ່ຈຸນດອກ ບາດເຈີແຕ່ ນະມາ ນະຍັນເດີ ບາດເຈີ ມາແປເລິງເນາະ. ສະແດງວ່າຜົວເພິ່ນກັບເພິ່ນຫັ້ນໄປນອນສອງເທື່ອແລ້ວທຸກຄົນ ຢູ່ນີ້ໄດ໋. ແຕ່ວ່າເພິ່ນມາກັບມູນເພິ່ນນີ້ ກັບເທື່ອນີ້ເທື່ອດຽວ. ອາຍຸຈັກປີລະ? 7 tuổi ໃຊ່ໄໝ? 13. ໂອ້ 13 ຮຽນຫ້ອງ ມ.7 ເນາະ. ປາດໂທ້ 13 ຮຽນຫ້ອງ ມ.7. ອາວີຫ້ອງ ມ.7 ມັນແທນຕາກອງຍວນລບ 7. ອໍ ຄິດວ່າຫ້ອງ ມ.7 ລບ 7 ເກ ມ.2 ເກ ມ.2 ມ.2 ເກ ກະຣິມວ່າ ມ.7. ເອົາ ທຸກຄົນ ເຂົ້າໃຈຜິດແລ້ວທຸກຄົນ ບໍ່ແມ່ນວ່າຫ້ອງ ມ.7 ນະ ແຕ່ວ່າຈະເປັນຕາມທີ່ພາສາມັກ ຫວຽດນາມມັກເອີ້ນວ່າ ເລີບໃບ ເລີບໃບໝາຍເຖິງກະ ມ.2 ຫັ້ນແຫຼະທຸກຄົນ ກະຫ້ອງ 7 ຫ້ອງທີ 7 ປ ມ.2 ພໍດີ ປ.5 ປ.6 ປ.7 ປະມານນີ້ແຫຼະທຸກຄົນນະ. ແຕ່ກະບໍ່ແມ່ນ ປ ມ.2 ເຮົາເຂົ້າໃຈຜິດແລ້ວທຸກຄົນນະ. ນີ້ແຫຼະ. ນີ້ມາກະໄດລົດຊາດເນາະ ກະໄດ ອຽມ ອຽມ ນີ້ມາໃໝ່ລະ ອຽມ ເອົາມາຕະ ມາຕູມິງອໍ ເອົາມາຕູມິງອໍ ແມ່ຮັກ ລະເດກາ ກິກອຍເດກາ ແຕ່ລຸງມັນກັນຕຸກໄງ ໂອ້. ຈຳໄດ້ລະ ນ້ອງເພິ່ນຮຽນຮອດຫ້ອງ ມ.2 ແຕ່ວ່າດຽວນີ້ຈົບຮຽນຫ້ອງ ມ.2 ເລີຍ. ຈົບບໍ່? ຈົບ. ຈົບ. ຈົບແລ້ວ ມ.2. ແຕ່ວ່າຮຽນບໍ່ຈົບເນາະ ສາເຫດວ່າ ແຕ່ບ້ານເພິ່ນໄປຫາໂຮງຮຽນຫັ້ນ ເຂົາເຈົ້າກໍໜ້າຈະປະມານ 2-3 ຫຼັກ ແຕ່ເວລາໄປຮຽນເຂົາເຈົ້າຕ້ອງຍ່າງແຕ່ລະມື້ ແຕ່ລະມື້ນະ ແຕ່ລະວັນ ແຕ່ລະວັນ ແຕ່ລະເຊົ້າ ແຕ່ລະເຊົ້າ ກໍເລີຍບໍ່ມີລົດ ກໍເລີຍເມື່ອຍ ກໍເລີຍອອກ ດຽວນີ້ອອກເຮັດວຽກເຮັດງານ ຮ່ອນຄຳ ເຮັດໄຮ່ໄຖນາເນາະ. ກຸມານໂດອານນາຍະ ງັດເດີ. ແຫ້ງແລ້ງ ໜ້າກໍບໍ່ງາມ ບົກນະທຸກຄົນ ໜ້າຂອງ ແຕ່ລະເທື່ອ ແຕ່ລະປີຍະບົນຕຣອບມາໂດຍໜ້າແຊ ແຊຈິດບ່າວ 25 27 ບາວ 27 ບາວ ກຸມານໂດນ 20 ບາວນຶມ ແລະ ໂດອາມຈຳປວກນີ້ ບໍ່ຫາ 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 ບໍ່ໃຫ້ຍ່າງ ຄືຮອຍກິນແຊະນະ ແຊະ ບໍ່ໃຫ້ຍ່າງ ຄື ບໍ່ໃຫ້ ຕະໂກນນະ ໂຍຍ ໄປໄດ້ມາກັດຍາວແຮງ ຕະໂກນນະມາ ມຸນະ ມຸນະ ໄຂ່ປຸແທ້ ແຕ່ວ່າແນວກາງລະວ່າ ມຸນະ ໄຂ່ປຸແທ້. ອໍ ນອງປຸແທ້ ຜ່ານ ຜ່ານ ເຄື່ອງໄຂ່ນອນໂຈ ເຄື່ອງໃບນອນໂຈ ອາເລມັນບົນ ອາເລມັນບົນອາໂຈປຣາ ກັນຫາໂຈ ອາໂຈກຸລີ ກະຍັນດອງເປັນ ແຕ່ງຕະໂປນນະບໍ່ຫຍັງເລີຍ ເຈົ້າມາເນີຍເນຍ ເຈົ້າເນີຍ. ຄອບຄົວນ້ອງ ຫຼືວ່າຫຼານເພິ່ນນີ້ເຈັດຄົນໄດ໋ ຄອບຄົວຜົວເພິ່ນ ກິນຢູ່ນຳກັນນັ້ນແຫຼະທຸກຄົນ. ໂອເຄທຸກຄົນ ກະສຳລັບ EP ນີ້ກະເອົາສ່ຳນີ້ກ່ອນນະທຸກຄົນ ເພາະວ່າຫຼານເພິ່ນກະກິນເຂົ້າແລ້ວ ກະເພິ່ນຢາກລົງໄຮ່ຄືນໄຮ່ນະ ໄປເອົາແນວໝາກນັດ ຢາກໄປປູກຢູ່ເຮືອນ ເພາະວ່າຢູ່ເຮືອນເພິ່ນກະບໍ່ມີແນວໝາກນັດໂຕທີ່ຄືແນວໝາກນັດຂອງເຮົາ ກໍເລີຍເພິ່ນຢາກລົງໄຮ່ ແຕ່ເຮົາກໍຢາກໄປຕາມຕິດຊີວິດເພິ່ນ ແຕ່ວ່າເຮົາກໍຢາກໄປທີ່ເຊໂປນ ມີວຽກນະທຸກຄົນ ກໍເລີຍເຮົາກໍຂໍໂທດຂໍອະໄພພີ່ນ້ອງຫຼາຍໆເດີ. ກະສຳລັບ EP ນີ້ກະເຮົາກະຖືວ່າໄດ້ເຮັດຕາມຄຳຂໍຂອງ FC ແລ້ວ ວ່າຢາກໃຫ້ໄປຖາມໄຖ່ຊີວິດຂອງນາງເທີນ ວ່າການເປັນຢູ່ຂອງເພິ່ນເປັນຈັ່ງໃດ ເມື່ອເພິ່ນໄປຢູ່ທີ່ເຮືອນຂອງເພິ່ນ ໄລຍະທາງແຕ່ບ້ານເຮົາໄປຫາບ້ານເພິ່ນກະໜ້າຈະປະມານ 20 ກວ່າຫຼັກແຫຼະທຸກຄົນ. ນີ້ແຫຼະສາເຫດທີ່ເຮົາກະບໍ່ໄດ້ໄປອັບເດດຄລິບຕາມຄຳຂໍຂອງ FC ແລະ ອີກຢ່າງທີ່ເຮົາບໍ່ໄດ້ໄປອັບເດດຄລິບຕາມຄຳຂໍຂອງ FC ກະເຮົາກ່ອນທີ່ເຮົາຈະເຂົ້າໄປ ເຮົາກໍຕ້ອງມີຂອງຝາກຂອງຕ້ອນ ແຕ່ເຮົາກໍບໍ່ມີຂອງຝາກຂອງຕ້ອນ ກໍເລີຍເຮົາກໍຖ້າໂອກາດນະ ຖ້າໂອກາດ ບາງເທື່ອອາດຈະເພິ່ນມາ ຫຼືວ່າເຮົາໄປພຸ້ນກໍມີນະ ກໍຕາມທີ່ເຮົາມີເວລາ ຫຼືວ່າມີເງິນ. ແຕ່ໂຊກດີທີ່ນາງເພິ່ນກະໄດ້ໄປຢ້ຽມຢາມຖາມຂ່າວພໍ່ແມ່ ແລະ ເຮົາກະຢູ່ຄືກັນ ຍັງຢູ່ຄືກັນ ກໍເລີຍເຮົາກະໄດ້ອັບເດດບັນຍາກາດຖາມໄຖ່ຊີວິດຂອງເພິ່ນ ກະປະມານນີ້ແຫຼະທຸກຄົນ. ເພິ່ນກະເປັນຄົນເຮັດສອງອາຊີບ ເຮັດໄຮ່ ເຮັດນາ ແຕ່ວ່າຊ່ວງນີ້ໄຮ່ກະບໍ່ເກີດເນາະ ນາກະບົກແຫ້ງແຫຼະ ແຕ່ວ່າບາງເທື່ອເຂົາເຈົ້າກະວາງແຜນວ່າຈະໄປທຳງານທີ່ຫວຽດນາມ ແຕ່ວ່າຊິໄປເມື່ອໃດທີ່ຫວຽດນາມ ອັນນີ້ວ່າໂປະ ປະມານອີກ 2-3 ມື້ນີ້ເຂົາເຈົ້າກໍຈະບໍ່ຢູ່ເຮືອນໄດ໋ ຈະບໍ່ຢູ່ບ້ານ ແຕ່ໄປທີ່ຫວຽດນາມທຸກຄົນ ໄປຫາເງິນ ເພື່ອຈະໄດ້ມີເງິນຊື້ເຂົ້າປີໜ້າ ເພາະວ່າຢູ່ເຂດນີ້ ດຽວນີ້ກໍບໍ່ມີຄວາມຫວັງວ່າຈະໄດ້ກິນເຂົ້າແລ້ວທຸກຄົນ ເພາະວ່າເຂົ້າກໍບໍ່ເກີດ ຜູ້ທີ່ເຮັດນາ ນາກໍບົກແຫ້ງ ຄືນາຂອງນາງກໍບົກແຫ້ງ ບໍ່ມີນ້ຳນະທຸກຄົນ ກໍເລີຍບໍ່ມີຄວາມຫວັງ ມີແຕ່ຄວາມຫວັງດຽວກໍຄືໄປທຳງານ ແລະວ່າຕອນທີ່ເພິ່ນຍັງບໍ່ທັນໄປທຳງານ ເຂົາເຈົ້າກະຮ່ອນຄຳນະ ເພາະວ່າຢູ່ເຂດເພິ່ນກະມີຄຳຢູ່ ແຕ່ວ່າບໍ່ຫຼາຍນະ ກະບາງມື້ກະເພິ່ນໄດ້ກະ 200,000 ຫຼືວ່າບາງມື້ກະບໍ່ໄດ້ ແຕ່ລວມທີ່ເພິ່ນໄດ້ ເພິ່ນເຮັດລອບທີໜຶ່ງນີ້ເພິ່ນໄດ້ 10 ລ້ານ ແຕ່ວ່າຊື້ຢາຂ້າຫຍ້າ ແລະ ໃຊ້ໜີ້ ຕ່ວ່າດຽວນີ້ກະໜີ້ກະຍັງບໍ່ໝົດແຫຼະທຸກຄົນ ກະເລີຍວາງແຜນວ່າໄປທຳງານທີ່ຫວຽດນາມ ກະປະມານນີ້ແຫຼະທຸກຄົນ. ແຕ່ວ່າ ໂອເຄ ກະສຳລັບ EP ນີ້ ກະຫວັງວ່າເຮົາກະໄດ້ເຮັດຕາມຄຳຂໍຂອງ FC ຫວັງວ່າກະເຮົາກະໄດ້ແບ່ງປັນບັນຍາກາດ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ກຳລັງຕິດຕາມ ແລະ ຮັບຊົມນະ ກຳລັງທີ່ຢາກຕິດຕາມນາງເທີນຢູ່ ແລະ ຢາກຮູ້ຊີວິດນາງເທີນ ກະໜ້າຈະປະມານນີ້ແຫຼະທຸກຄົນ. ກະຫວັງວ່າຈະ FC ກະໄດ້ຮູ້ເພີ່ມເຕີມສຳລັບຊີວິດຂອງນ້ອງນະ. ໂອເຄທຸກຄົນ ສຳລັບຄລິບນີ້ກະລາພີ່ນ້ອງໄປກ່ອນ. ເອົາ ບາຍບາຍ.